ບໍ່ຄ່ອຍໃຫຍ່ພີ່ນ້ອງ ພີ່ນ້ອງ ໂອ້ຍ ຕົ້ນໄມ້ຕັ້ງກ້ອງກໍບໍ່ໄດ້ຖືພຸ້ນ ພີ່ນ້ອງພຸ້ນ ປາດຕະ ເພິ່ນມາກ້ານແລ້ວ ເພິ່ນມາງົມແລ້ວພີ່ນ້ອງ ວ່າຜິດ ເພິ່ນງົມເທື່ອໜຶ່ງແລ້ວ ປາພີ່ນ້ອງ ມີແຕ່ໂຕໃຫຍ່ໆ ປາທຳມະຊາດ ຫາກໍງົມໄດ້ພີ່ນ້ອງ ຫາກໍຂຶ້ນມາ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ກະຢູ່ທາງເຕົາຖ່ານພີ້ແຫຼະພີ່ນ້ອງ ພໍດີມາເຮືອນພີ່ນ້ອງ ມາອາບນ້ຳ ຫຼັງຈາກທີ່ໄປຂຶ້ນເຮືອນໃໝ່ ແມ່ບິ້ງພໍ່ເພັດພີ່ນ້ອງ ເພິ່ນຂຶ້ນເຮືອນມື້ນີ້ກໍເລີຍມາອາບນ້ຳຢູ່ເຮືອນພີ້ແຫຼະ ມັນຮ້ອນ ກະຂຶ້ນເຮືອນແລ້ວ ແລ້ວຈັ່ງມາ ກະມາສະເໝືອຢູ່ເຮືອນດົນເຕີບແລ້ວພີ່ນ້ອງ ກະເປັນຕອນສີ່ແລງໆນີ້ແລ້ວມື້ນີ້ ກະມາເປີດຄລິບຢູ່ທາງທົ່ງນາພີ່ນ້ອງ ພໍດີບ່ອນເຄີຍລົງມາກ້ານຂຽດ ແຖວນີ້ມັນຮົ່ມດີ ກໍເລີຍມາເປີດຄລິບຢູ່ນີ້ ວ່າຊິໄປເກັບໝາກກະບົກພີ່ນ້ອງ ຈັກມັນຊິມີຫຼືບໍ່ ຖາມອ້າຍສຸກ ເພິ່ນວ່າ ວ່າມີຢູ່ພຸ້ນ ຕົ້ນຢູ່ທາງຂ້າງໆເຕົາຖ່ານໄປພຸ້ນແຫຼະ ມັນຕົ້ນໃຫຍ່ຢູ່ ແມ່ນແຫຼະ ມັນແປນ ມັນຊິບໍ່ມີໜູມີຫຍັງໄປກິນນະ ບໍ່ມີກະຮອກກະແຕໄປກິນ ເພາະວ່າມັນແປນ ມັນບໍ່ອອກມາ ຊິໄປເກັບຫັ້ນມາ ຊິເອົາມາໄວ້ໃສ່ກັບໜູນີ້ແຫຼະພີ່ນ້ອງ ໄວ້ໃສ່ກະທິ ເພາະວ່າໃສ່ມັນໃສ່ຫຍັງແລ້ວມັນບໍ່ກິນ ຊິໄປເອົາມາໃສ່ລອງເບິ່ງ ບັນຍາກາດກໍໄດ້ ພໍດີຊິເອົາລົດໄປຈອດໄວ້ທາງເຮືອນພໍ່ຕູ້ຄູນພຸ້ນແຫຼະພີ່ນ້ອງ ເພາະວ່າມື້ນີ້ເພິ່ນບໍ່ໄດ້ໄປຫາຟືນ ແມ່ນໃຜກໍຢຸດໄປກິນປີໃໝ່ພີ່ນ້ອງ ປີໃໝ່ລາວ ມັນຢຸດຫຼິ້ນສົງການໃຜກໍໄດ້ ມີແຕ່ສຽງຕູ້ມື້ນີ້ ກໍບໍ່ມີໃຜຢູ່ເຕົາຖ່ານ ເພິ່ນກໍຢຸດຄືກັນ ເພິ່ນກໍບໍ່ໄດ້ໄປຫາຟືນ ກໍເລີຍຊິໄປພັກໄວ້ຢູ່ເຮືອນເພິ່ນ. ບັນຍາກາດຍາມແລງພີ່ນ້ອງ ຄ່ອຍຄ່ຳລົງແລງແລ້ວ ອັນນີ້ຊິເປັນທົ່ງນາ ເພິ່ນເຮັດນາເຮັດຮົ້ວໄວ້ຢູ່ ເພິ່ນກໍລ້ຽງງົວລ້ຽງຄວາຍຢູ່ແຖວນີ້ ເຮົາກໍມາທາງລັດນີ້ແຫຼະພີ່ນ້ອງ ເພາະວ່າມັນໃກ້ດີ. ໄປ ບາດນີ້ໄປພັກໄວ້ຢູ່ເຮືອນພໍ່ເຖົ້າພຸ້ນລະ ລົດກໍໄດ້. ໂອ້ ໄດ້ຍິນແຕ່ສຽງຈັກສຽງຫຍັງເພິ່ນ ຖ້າພ້າວໆແດ່ກໍຊິລັດມາທາງນີ້ແຫຼະພີ່ນ້ອງ ເພາະວ່າມັນໃກ້ແດ່. ໃກ້ເຕົາຖ່ານແນມໄປກໍເຫັນເຮືອນເອື້ອຍສາວ. ມາທາງນີ້ກໍພໍ່ເຖົ້າເພິ່ນກຳລັງສີນຟືນພີ່ນ້ອງ ໃຊ້ຂວານສີນ ຕຽມກອງຟືນ ຍາມແລງມັນຮົ່ມ ເພາະວ່າຕອນເພນນີ້ເຮັດຫຍັງບໍ່ໄດ້ ເຮັດໄດ້ແຕ່ຕອນແລງ ຖ້າຕອນເຊົ້າກໍລຸກແຕ່ເຊົ້າພີ່ນ້ອງ ແກະເສື້ອສີນຟືນເລີຍ. ກະຊິມາພັກລົດປະໄວ້ນີ້ແຫຼະພີ່ນ້ອງ ຊິຍ່າງໄປ ຖືຖົງຢາງໄປໃສ່ໝາກກະບົກກໍໄດ້ ຈັກມັນຊິມີຫຼືບໍ່ ຢ້ານແຕ່ມີແນວເກັບໄປກິນເບິດລະ ກັບຍາມນີ້ມັນຊິແບບວ່າເປັນມອດເປັນຫຍັງເບິດ ແບບປວກກິນເບິດ ຢ້ານມັນບໍ່ຢາກມີ ຊິຍ່າງເລາະໄປເບິ່ງ ບັນຍາກາດຍາມແລງພີ່ນ້ອງ. ກ້ອງກໍຢາກສັ່ນໆແດ່ ເພາະວ່າລືມໄມ້ຕັ້ງກ້ອງພີ່ນ້ອງ ລືມໄມ້ກັນສັ່ນ ງຽບໆໃນເຕົາຖ່ານມື້ນີ້. ຕາເວັນກະເລີ່ມຊິຕົກດິນແລ້ວແຫຼະພີ່ນ້ອງ. ແມ່ເຖົ້າກຳລັງໜຶ້ງເຂົ້າ ກະພໍດີຊິພາກລົດໄວ້ນຳເພິ່ນ ແລ້ວກະຊິຍ່າງມາທາງພີ້ພີ່ນ້ອງ. ພໍດີເພິ່ນເວົ້າທາງນັ້ນກະມີຄົນສະປາຕອນເຊົ້າພີ່ນ້ອງ ເພິ່ນມາສະປາ ແລ້ວເພິ່ນໄປງົມມັນກະໄດ້ຢູ່ໂຕໜຶ່ງ ປາຄໍ່ ແລ້ວກະປານ້ອຍແດ່ ພໍໄດ້ແກງກິນແລງ. ກະຊິໄປເບິ່ງຕົ້ນໝາກບົກແດ່ ກະຊິຍ່າງໄປທາງເພິ່ນຫັ້ນແຫຼະ ຊິໄປຄອຍເບິ່ງເລີຍ ຖ້າເຫັນປາກະຊິລົງງົມ ຊິຫາເອົາຖົງຢາງແຖວນີ້ແຫຼະ ຫາກຄືຊິຢ້ານບໍ່ມີດອກປາ ກະເພາະວ່າເພິ່ນກະງົມລະ ແມ່ເຖົ້າກະໄປເບິ່ງແລ້ວຮອບໜຶ່ງຫວ່າງກີ້ນີ້ ກະຊິຍ່າງໄປເບິ່ງຕາມຫຼັງອີກເທື່ອພີ່ນ້ອງ ຄັນລະມັນມີ. ພໍດີໄດ້ຍິນແຕ່ແມ່ເຖົ້າເພິ່ນເວົ້າວ່າ ເພິ່ນມາເຫັນປາແຖວນີ້ ເຫັນວ່າເຂົາງົມປາ ເຫັນວ່າເຂົາສະ ເພິ່ນກໍໄດ້ປາຄໍ່ໂຕໜຶ່ງ ແລ້ວກໍປາເປັນໄຂ່ໄປ ບໍ່ຄ່ອຍໃຫຍ່ພີ່ນ້ອງ. ປາດຕະ ພໍດີບ່າວເກັ່ງພໍ້ໂຕໜຶ່ງແລ້ວພໍ້ອີກພີ່ນ້ອງ. ຜູ້ບ່າວເກັ່ງຊ້ອນຂຶ້ນໂຕບັກໃຫຍ່ໜຶ່ງ. ໂອ້ຍ ພີ່ນ້ອງ ໂອ້ຍ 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 ປາດຕະ ເປື້ອນເບິດພີ່ນ້ອງເອີຍ ເປື້ອນຈົນເບິດ ໄຫຼຄຸບປາ. ປາ ຜູ້ໂຕໜ້າກໍບັກໃຫຍ່ໜຶ່ງ ຜູ້ບ່າວເກັ່ງຊ້ອນຂຶ້ນນະຜູ້. ປາດຕະ ພີ່ນ້ອງ ເບິ່ງໄວ້ນີ້ກ່ອນ. ເດ ໂຕນີ້ກໍບັກໃຫຍ່. ອໍ ໂຕໄມ້ຕັ້ງກ້ອງກໍບໍ່ໄດ້ຖືພຸ້ນ ພີ່ນ້ອງພຸ້ນ. ປາດຕະ ເພິ່ນມາກ້ານແລ້ວ ເພິ່ນມາງົມແລ້ວພີ່ນ້ອງ ວ່າຜິດ ເພິ່ນງົມເທື່ອໜຶ່ງແລ້ວ. ເມຍພໍ່ເຖົ້າຄູນເພິ່ນກໍມາພໍ້ ເພິ່ນກໍໄດ້ໂຕໃຫຍ່ເຕີບເມືອ. ບ່າວເກັ່ງຊິໄປເອົາໝາກໄມ້ທັງພຸ້ນ ໝາກທັງໝາກກະບົກ ມາພໍ້ພີ່ນ້ອງ ມາສ່ອງເບິ່ງແລ້ວເຫັນ ປາດຕະ ນີ້ໂຕນີ້ກໍໄດ້ ປາດຕະ ນີ້ພີ່ນ້ອງ ພີ່ນ້ອງ ເມື່ອຍເບິດ. ເອົາກ່ອນ ເອົາກ່ອນ ຂີ້ຕົມເຕັມໂຕ. ໂອ້ ໂດດຂຶ້ນເລີຍໂຕນັ້ນກໍໄດ້ ປາດຕະ ນີ້ພີ່ນ້ອງ ໂຕນີ້ກໍໄດ້ ປາດຕະ ຕື່ນເບິດພີ່ນ້ອງເອີຍ. ເປື້ອນເບິດສົ້ງເສື້ອນີ້. ປາດໂຕ ເບິ່ງ ເອົາໃສ່ຖົງກ່ອນພີ່ນ້ອງ ມັນຊິໄປ. ຖ້າຈອບເບິ່ງມັນຊິບ່ອນກັນອີກຢູ່ດອກ. ປາດໂຕ ໂຕໃຫຍ່ແທ້ອັນນີ້. ກຳລັງວ່າຊິເອົາໄປເອົາໝາກກະບົກແທ້ດອກ. ພໍດີກາຍມາສ່ອງ ເພິ່ນວ່າເຫັນພີ່ນ້ອງ ວ່າຊິໄປເອົາໝາກກະບົກມາໄວ້ໃສ່ກະທີບ ໃສ່ກັບດັກໜູແຫຼະ. ມາສ່ອງບັດເຫັນນອນຄະລືຢູ່. ປາດໂຕ ພີ່ນ້ອງ ພຸ້ນ ເຕັມກຳເລີຍ. ໝານອີກແລ້ວພີ່ນ້ອງ ໝານອີກແລ້ວ. ຊິສັ່ນໆແດ່ເດີພີ່ນ້ອງເດີ ເພາະວ່າບໍ່ໄດ້ຖືໄມ້ຕັ້ງກ້ອງມາ. ເອົາໂຕ ໂອ້ ມາພັດໝານຊ້ຳ. ສົ້ງເສື້ອນີ້ເປື້ອນເບິດພີ່ນ້ອງເອີຍ. ຫັກສັກເອົາໃໝ່. ໝານ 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 ໝານ. ປາດໂຕ ດີໃຈຈົນວ່າຂີ້ຕົມເຕັມໂຕເບິດສັ່ນ. ໂອ້ ນີ້ໂຕໃຫຍ່. ມືດຽວຈັບກ້ອງພີ່ນ້ອງ ເອົາປານຳ. ປາດໂຕ ເບິ່ງ ຂຶ້ນມາໄວ້ນີ້ກ່ອນ ຍ່າງຫາເບິ່ງອີກກ່ອນ. ປາດໂຕ ວ່າຊິໄປເອົາໝາກກະບົກພີ່ນ້ອງ ທັນໄດ້ໄປເອົາຊ້ຳ. ໂອ້ ຕົ້ນໝາກກະບົກທາງຫຼັງ ຕົ້ນໃຫຍ່ໆ ເຫັນແຕ່ພໍຂະມິມຢູ່. ມາພໍ້ປາຊ້ຳພີ່ນ້ອງເອີຍ. ພໍດີທາງເມຍພໍ່ເຖົ້າຄູນເພິ່ນມາຫາກິນທາງນີ້ ມາແລ້ວເພິ່ນເຫັນເຂົາເຈົ້າສະປາ ເຂົາສະຂຶ້ນເມືອແລ້ວ ເພິ່ນລົງມາເບິ່ງວ່າໄດ້ປາຄໍ່ໂຕໜຶ່ງ ໂຕໃຫຍ່ເຕີບ. ບັດບ່າວເກັ່ງຍ່າງມາພໍດີກາຍທາງນີ້ ໄດ້ຍິນເພິ່ນເວົ້າກໍເລີຍມາສ່ອງເບິ່ງ. ມາສ່ອງເບິ່ງກະໜອງບໍ່ໃຫຍ່ດອກ ບ່ອນເພິ່ນສະນີ້ ແຕ່ວ່າມີປາ. ໂອ້ ທາງຫຼັງກໍເປັນໜອງ ເພິ່ນສະນ້ຳໄປ. ມາພໍ້ຊ້ຳພີ່ນ້ອງເອີຍ. ປາດໂຕ ຂີ້ຕົມກໍເຕັມໂຕເບິດເລີຍ. ຄືຊິບໍ່ໄດ້ໄປເອົາດອກໝາກກະບົກພີ່ນ້ອງເອີຍ ປ່ຽນແຜນ. ໂອ້ ສອງໂຕ. ປາດໂຕ ໝານ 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 ໂຕສ່ຳດຽວກັນເລີຍ. ເພິ່ນສະກໍຄືເພິ່ນຊິໄດ້ໂຕໃຫຍ່ເນາະ ເຮົາກໍເອົາຕາມຫຼັງ. ປາມັນ ນ້ຳມັນຂ້ອນ ມັນແຫ້ງແລ້ວມັນຂຶ້ນບາດນີ້ ຂຶ້ນມານອນຕາກຢູ່ເທິງພີ້. ຈັກວ່າຍັງຢູ່ກໍບໍ່ຈັກ ເປັນໜອງ ຕື້ນໆດອກ ນັກຂີ້ຕົມລຸ່ມ. ໄດ້ສີ່ໂຕພີ່ນ້ອງ ໂຕນ້ອຍກໍມີ ໂຕນ້ອຍກໍເບິ່ງ ໃສ່ເບິ່ງເດ້ ນ້ອຍກໍໄດ້ ພໍດີ ພໍດີແຈ່ວ. ໄດ້ສີ່ໂຕພີ່ນ້ອງ. ໂອ້ຍ ຊິໄປເອົາຢູ່ບໍ່ໝາກກະບົກບາດນີ້. ປາດໂຕ ໄມ້ກັນສັ່ນ ໄມ້ຕັ້ງກ້ອງກໍບໍ່ໄດ້ຖືພີ່ນ້ອງເອີຍ ສັ່ນໆແດ່ ແລ່ນຄຸບປາເລີຍ. ທຳອິດວ່າເຫັນນຳໂຕ ຍ່າງລົງມາພັດວ່າ ພໍດີເຕັ້ນຂຶ້ນມາບາດ ເຕັ້ນມາໃສ່ ເຕັ້ນມາຫາພີ່ນ້ອງ. ຄືຊິແມ່ນຢາກໃຫ້ໄດ້ບໍ່ຈັກ ເຕັ້ນຂຶ້ນມາໃສ່ຕໍ່ໜ້າເລີຍ. ພັດຂຶ້ນມາຂີ້ຕົມເຕັມເບິດເສື້ອກໍໄດ້. ພໍດີມາແຕ່ທາງດິນຈັດສັນຕາມໃຈພຸ້ນແຫຼະພີ່ນ້ອງ ມາແຕ່ທາງເຮືອນແມ່ເພິ່ນຂຶ້ນເຮືອນໃໝ່ພຸ້ນແຫຼະ ກະມາທາງພີ້ ມາທາງເຕົາຖ່ານພີ້. ພໍດີມາຊິໄປເອົາໝາກກະບົກ ພໍດີມາພໍ້ບາດນີ້. ໂອ້ຍ ໝານຄັກພີ່ນ້ອງ. ຊ່ຳຊິຕົ້ມບາດນີ້ ແຕ່ ຮັດແນວກິນແລງຍ້ອນພີ່ນ້ອງເອີຍ. ເອົ້າ ເຫຼືອໃຫ້ຂີ້ຕົມອອກບໍ່. ໂອ້ ນີ້ໂຕໃຫຍ່ໆ ພີ່ນ້ອງ. ສັບແຂນບໍ່ເກັ່ງເລີຍ. ລອຍໄປ ໃຫ້ຂີ້ຕົມອອກ. ບໍ່ມີນ້ຳແຖວເທິງນີ້ບໍ່ໄປດອກ. ມີແຕ່ແກ່ນໂຕໃຫຍ່ໆເລີຍ. ຂອງແມ່ເຖົ້າເພິ່ນກໍຊິໄດ້ໂຕນ້ອຍກວ່ານີ້ໜ້ອຍໜຶ່ງ. ແລະ ໂຕໜຶ່ງກໍຫາກັບເປັນປາວຽນໄພນ້ອຍ ເພິ່ນເອົາໃຫ້ເບິ່ງ ກາຍໄປແວ່ຫຼິ້ນນຳເພິ່ນ. ກໍພໍດີມາພໍ້ຊ້ຳ. ຊິຂຶ້ນໄປລ້າງທາງເຕົາຖ່ານພຸ້ນແຫຼະພີ່ນ້ອງ, ມັນຕ້ອງຊິມີແນວລ້າງນະ ມີຄຸມີຫຍັງ ມີນ້ຳໃນທາງນີ້ຍັງບໍ່ມີແນວລ້າງ, ຄຸຫຍັງເຮົາກໍບໍ່ມີ. ວ່າຊິຍ່າງໄປເອົາໝາກກະບົກຕໍ່ຢູ່ ຄືຊິບໍ່ໄດ້ໄປເອົາລະ, ເອົາປາມາໄວ້ກ່ອນ ປາມາຂັງໄວ້ກ່ອນ ມາລ້າງກ່ອນ ເປື້ອນລະ. ວ່າຊິຍ່າງໄປເອົາໝາກກະບົກ. ໂອ້ ຕົ້ນໝາກກະບົກກະບັງຕົ້ນໄມ້ຢູ່. ມື້ອື່ນມື້ໃດກໍເພິ່ນເອົາພະຫຍັງລົງຫົດສົງ. ໂອ້ ບ່ອນເພິ່ນສະບໍ່. ປາດຕະ ເຂົ້າມາສ່ອງລະພໍ້ອີ່ຫຼີ. ກີ້ນີ້ກໍເຕັ້ນຂຶ້ນພີ່ນ້ອງ ແຕ່ວ່າໂຕບໍ່ໃຫຍ່ປານໃດ ເອົາບໍ່ທັນຊ້ຳ. ມີສ່ຳນີ້ແຫຼະ. ໂອ້ ປາບ່ອນຢູ່ພຸ້ນ ປາ. ເກັບໃສ່ຖົງຢາງຂຶ້ນເມືອກ່ອນພີ່ນ້ອງ ໄປລ້າງຢູ່ໜອງພຸ້ນລະ. ໂອ້ ແກ້ໄວ້ເລີຍເສື້ອ ດີແຕ່ບໍ່ໄດ້ນຸ່ງສົ້ງຂາຍາວມາ. ມາລ້າງຖົງຢາງກ່ອນ. ຖົງຢາງຊິໄປໃສ່ໝາກກະບົກ ບໍ່ໄດ້ໃສ່ຊ້ຳ. ໜອງນີ້ກໍເລິກເຕີບເດ້ພີ່ນ້ອງ ເຫັນນ້ອຍໆນີ້ ມັນເປັນໜອງເພິ່ນຈົກ ລົດແມັກໂຄເພິ່ນບ່ວງຂວັດ ມັນກໍເລີຍເລິກ. ຈັກໜ້ອຍເພິ່ນກໍສະແລ້ວນີ້ ລ້າງພອນບໍ່ເປື້ອນແຮງ. ພອນບໍ່ເປື້ອນແຮງປານໃດ. ອາ ຕະໂຕໂຕ ຫານີ້ກໍເພື່ອຊິໄດ້ເດ້ພີ່ນ້ອງ ໂຕສ່ຳນີ້ ບັງເອີນມາພໍ້. ບໍ່ເກັ່ງກະໂດດອອກມາແຕ່ເທິງເລີຍພີ່ນ້ອງ ມາໃສ່ປາ. ໄປບາດນີ້ ພໍດີລ້າງ. ມາ ເອົາເຄື່ອງກ່ອນ. ຖືກະແຈລົດ ແລ້ວກະເສື້ອມານຳໂຕໜຶ່ງ. ກັບ ບາດນີ້ບໍ່ໄດ້ໄປເອົາຊ້ຳ ໝາກກະບົກກໍໄດ້ ໄດ້ປາແລ້ວກັບກ່ອນ ປາເມືອຂັງກ່ອນ. ຈັກວ່າຊິມີຢູ່ພີ່ນ້ອງ ຄັນສະລົງອີກ ເຫຼືອເພິ່ນເອົາ ເພິ່ນກໍຄືຊິໄດ້ຫຼາຍເຕີບ ຈັກວ່າ. ໄປ ຍ່າງຂຶ້ນທາງພີ້ແລ້ວບາດນີ້ ບໍ່ຈັກຮອດທາງຊິອອກບາດນີ້ ບຸປ່າລົງມາ ພໍດີສ່ອງລົງມາເຊິ່ງບ່ອນຊັນໆນັ້ນແຫຼະພີ່ນ້ອງ ແປນໆ ໂດດລົງມາຫັ້ນເລີຍ. ເຮົາຊິກັບຂຶ້ນກໍກັບບໍ່ໄດ້ແລ້ວບາດນີ້ ມັນຊັນໂພດ. ໄປ ອອກເມືອກ່ອນບາດນີ້. ໄປ ອອກເມືອບາດນີ້ພີ່ນ້ອງ ໄດ້ແນວກິນລະ ຫາບໍ່ຍາກມື້ນີ້ ຍ່າງມາພັດພໍ້ຊ້ຳ. ຊິມີແຕ່ເຄືອໜາມພີ່ນ້ອງແຖວນີ້. ຍ່າງແຮງບໍ່ໄດ້ ໜາມຊິເກາະ. ຈັກທາງອອກທາງໃດບາດນີ້. ທາງນີ້ກໍຊິເປັນໜອງຄືກັນເດີພີ່ນ້ອງເດີ. ຊິໜອງຫຼາຍຢູ່ແຖວນີ້ ມີຜັກແວ່ນຜັກຫຍັງເຕັມຢູ່. ອາດຈະມີປາຢູ່ແຖວນີ້ກໍໄດ້. ວ່າງໆ ຊິເຂົ້າມາຫາໃສ່ ມາໃສ່ເບັດໃສ່ກຸ້ງແຖວນີ້. ບ່ອນເຂົ້າມາຫາແຍ່ໄຂ່ມົດແດງພີ່ນ້ອງແຖວນີ້ ໃຜກໍເຂົ້າມາ. ມັນມີນ້ຳໜອງມີຫຍັງແຫຼະ ມົດແດງມັນໄຂ່. ອ້າວ ມາຖືກທາງຢູ່ບໍ່ນີ້? ຫຼຸດອອກນີ້ແຫຼະ. ມາລ້າງຢູ່ນ້ຳຢູ່ໜອງເຕົາຖ່ານພຸ້ນລະ ມັນຈັ່ງນ້ຳໃສແດ່. ລ້າງຄົນນຳ ລ້າງປານຳ. ເອົ້າ ເກາະນຳກັນ. ຢູ່ໆ ກໍໄດ້ປາພີ່ນ້ອງເອີຍ ມັນຊິໄດ້ ຍ່າງໄປກໍພໍ້. ໄປ ເມືອພໍ້ຢູ່ຕູບພຸ້ນແຫຼະພີ່ນ້ອງ. ຢູ່ເຮືອນພໍ່ຕູ້ຄູນເພິ່ນພຸ້ນແຫຼະ ໄປຢືມອັນໃສ່ນຳເພິ່ນໄປລ້າງ. ມາຮອດແລ້ວພີ່ນ້ອງ ປາມາລ້າງ. ປາດໂທ້ ວ່າຊິໄປເອົາໝາກກະບົກ ກະຖືຖົງຢາງຖົງດຽວ ໄດ້ໃສ່ປາມາແລ້ວ ບໍ່ໄດ້ໃສ່ໝາກກະບົກມາ ແບບບໍ່ມີແນວໃສ່ ຄືຊິບໍ່ໄດ້ໄປເອົາແລ້ວ ບັດມື້ວ່າງມັນຈັ່ງໄປເອົາກະບົກກັນ. ເອົ້າ ລ້າງປາກ່ອນຈັກໜ້ອຍ ພໍ້ນ້ຳໃໝ່. ປີ້ງແລ້ວບໍ່ຂອງເຈົ້ານະແມ່ເຖົ້າ? ຮະ? ປີ້ງແລ້ວຂອງເຈົ້ານະ? ບໍ່ ໄປປີ້ງແລ້ວໄປ ໄປແກງ. ນີ້ໃສ່ດຽວນີ້ນະ ຢູ່ໃນຄຸ ອັນນີ້ ປູນເກັບຮອດອັນນີ້ພຸ້ນໄດ໋ແມ່ເຖົ້າ. ໄປກໍເຫັນຢູ່ຜັກແວ່ນ ເດ້ ປາແມ່ເຖົ້າກໍໄດ້ ມີປາວຽນໄພນຳ. ປາຄໍ່ນຳ ມີຫຼາຍໆເນາະ ອອກຫຼາຍໆ. ປາຄໍ່ເດ້ ໂຕໃຫຍ່ເຕີບ ປານ້ອຍນຳ ເຫຼືອ ມັນຊິເຫັນແຕ່ປານ້ອຍ ສ່ວນຫຼາຍງົມທຳອິດ. ມັນແຊ່ຂີ້ຕົມອອກຈາກປາກ່ອນ ຈັ່ງໃສ່ຖົງຢາງ ເມືອຂັງກ່ອນ. ໄຂ່ໄດ໋ ຈັກວ່າໄຂ່ນີ້ ທ້ອງໃຫຍ່ໆ. ໂອ້ ໄຂ່ແລ້ວ ຄືຊິໄຂ່ແລ້ວ ໄປພໍ້ ໃຫຍ່ກວ່າເຮົາເນາະ ໃຫຍ່ກວ່າ. ມາຮອດເຮືອນແລ້ວພີ່ນ້ອງ ບາດນີ້ ພໍດີໄປແວ່ເຮືອນພໍ່ເຖົ້າຄູນໜ້ອຍໜຶ່ງ ໄປລ້າງຂີ້ຕົມອອກຈາກປາພີ່ນ້ອງ ມັນມີນ້ຳໜອງແຖວນັ້ນ ຢືມຖັງເພິ່ນແລ້ວໄປລ້າງ. ມາເຮືອນແລ້ວບາດນີ້ ພໍດີຊິມາຂັງໄວ້ຢູ່ເຮືອນພີ້ແຫຼະ ພໍດີເອົາໄປລ້າງຢູ່ເຮືອນເພິ່ນແຫຼະ ຢ້ານມັນບໍ່ຍາງ ເພິ່ນມາຮອດພີ້ ຢ້ານຂີ້ດິນເຂົ້າ ຄືເຂົ້າເຫື່ອເຂົ້າຫຍັງມັນ ມາຂັງໄວ້ ມາເບິ່ງວ່າຊິຍັງຢູ່ບໍ່. ມີແຕ່ສຽງຕູ້ພີ່ນ້ອງ ໄປທາງໃດມື້ນີ້ ແຕ່ງານເພິ່ນກິນປີໃໝ່. ປາກໍໄດ້ ນີ້ ແລ້ວ ນີ້ ຍັງເຊີຍພີ່ນ້ອງ ມີແຕ່ໂຕນ້ອຍໆ ໂຕໜຶ່ງຢາກຍາວນີ້. ປາ ມີໂຕໃຫຍ່ໆ ພີ່ນ້ອງເອີຍ ພໍໄດ້ຕົ້ມຢູ່ ແລ້ວແລງຍ່ອນພີ່ນ້ອງເອີຍ ພໍດີ ດີກວ່າບໍ່ຍ່າງໄປເບິ່ງ ວ່າຊິກາຍແລ້ວ ຂຶ້ນໄປຂຶ້ນມາຍ່າງໄປເບິ່ງ ເກືອບໂລພຸ້ນໄດ໋ພີ່ນ້ອງ ເບິດນີ້ກໍໄດ້. ໂຕນີ້ຄືຢາກອັນນັ້ນແຫຼະ ມັນຊ້ຳເບິດໃນຫົວມັນ ມັນຕາກແດດດົນລະ ຫຼືວ່າໄມ້ເຂົາເຈົ້າພາດບໍ່ ຕອນເຂົາເຈົ້າງົມ. ລອດສາມໂຕ. ພໍດີເຕັມກຳຄັກຂະໜາດພີ່ນ້ອງ. ອາດຊິມານ ແລ້ວແຫຼະພີ່ນ້ອງ ບາດນີ້ຂັງປະໄວ້ກ່ອນ ບາດນີ້ຊິໄປຂັງປະໄວ້ ໄວ້ກິນແລງ ໄປປະໄວ້ໃຫ້ແມ່ເຖົ້າກິນນີ້ ເປັນອາຫານຄະລຳໄປ. ໂອ້ ໂຕໃດກັນພີ່ນ້ອງ ໂຕບັກໃຫຍ່ ບັກໃຫຍ່ເລີຍ ສອງໂຕ ມີໂຕໃຫຍ່ໆນະ ພໍໄດ້ກິນແລງ ຂັງໄວ້ກ່ອນພີ່ນ້ອງ ບາດນີ້. ໂດຍສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກໍຝາກຕິດຕາມຮັບຊົມໃຫ້ບ່າວເກັ່ງເດີ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.